ຊຶ່ງຕອນນີ້ກະທີ່ວ່າເຮົາກຳລັງໄລຟ໌ສົດຢູ່ນີ້ ກະຄືຢູ່ຊັ້ນຫ້ອງໂຖງ ຊັ້ນລຸ່ມເນາະ ເພື່ອໃຫ້ທ່ານເບິ່ງບັນຍາກາດໂດຍລວມ ທີ່ວ່າເຕັມໄປດ້ວຍລູກຄ້າເນາະ ຫຼາຍກຸ່ມຫຼາຍພວກທີ່ວ່າເຂົ້າມາທ່ຽວຊົມ ຫຼືວ່າຢ້ຽມຢາມ. ຂໍຢ້ຳອີກວ່າໃນວັນທີ 8 ເດືອນ 8 ສູນການຄ້າແຫ່ງນີ້ກໍຈະເປີດຢ່າງເປັນທາງການແລ້ວເນາະ ຊຶ່ງຈະມີຫຼາຍກິດຈະກຳ ແລ້ວກໍມີຫຼາຍສິນຄ້າ ມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ ມີສ່ວນຫຼຸດແຈກແຖມຕ່າງໆ ກໍລອງມາສຳຜັດເບິ່ງເນາະ ວັນທີ 8 ເດືອນ 8 2026 ນີ້ ກໍຈະເປີດທາງການ. ບັນຍາກາດຕອນນີ້ກໍຖືວ່າມີຄວາມຄຶກຄື້ນເນາະ ຖືວ່າເຕັມໄປດ້ວຍລູກຄ້າເນາະ ຖືວ່າລູກຄ້າມາກໜ້າຫຼາຍຕາ ທັງຢູ່ໃນນະຄອນຫຼວງ ຕ່າງແຂວງ ແລ້ວກໍລູກຄ້າຕ່າງປະເທດ. ສ່ວນຫຼາຍເຮົາຈະເຫັນລູກຄ້າຕ່າງປະເທດໃຫ້ຄວາມສົນໃຈຫຼາຍ ມາຢ້ຽມຊົມສູນການຄ້າແຫ່ງນີ້. ສູນການຄ້າກອກໆ ຖືວ່າເປັນສູນການຄ້າທີ່ສ້າງຂຶ້ນໃໝ່ ເປີດຂຶ້ນໃໝ່ເນາະ ແຕ່ໄດ້ຮັບຄວາມສົນໃຈຈາກລູກຄ້າ ເພາະວ່າຕະຫຼອດໄລຍະທີ່ຜ່ານມາ ລູກຄ້າໄດ້ຈັບຕາເປັນພິເສດ ເພື່ອລໍຄອຍວັນນີ້ເນາະ ເພື່ອທີ່ຈະໄດ້ມາຢ້ຽມຊົມ ແລ້ວກໍທ່ຽວຊົມດ້ານໃນຂອງສູນການຄ້າແຫ່ງນີ້. ຂະໜາດນີ້ເປັນວັນທຳມະດາເນາະ ເປັນວັນເຮັດວຽກເຮັດງານ ກໍຖືວ່າຄົນຍັງຫຼາຍປານນີ້. ຖ້າທຽບໃສ່ວັນເສົາວັນທິດ ຄົນອາດຈະຄັບຄາໜາແໜ້ນ ຫຼືວ່າຫ້າງແຕກກໍເປັນໄດ້. ເຮົາຈະໃຫ້ທ່ານເບິ່ງພາບບັນຍາກາດໂດຍລວມ ໃຫ້ພາບເປັນຜູ້ບົ່ງບອກວ່າບັນຍາກາດຈະເປັນແນວໃດ. ມີຄວາມຄຶກຄື້ນປານຢູ່ສະໜາມບິນເລີຍເນາະ ເພາະວ່າເນື່ອງຈາກວ່າສະຖານທີ່ການອອກແບບຕ່າງໆ ດີໄຊການຕ່າງໆ ກໍຖືວ່າມີຄວາມທັນສະໄໝ ແລະ ລົງຕົວ ມີການປະສົມປະສານໃນຫຼາຍໆພູມິພາກ ຫຼາຍໆປະເທດ ທີ່ວ່າມາເຕົ້າໂຮມຢູ່ໃນຈຸດນີ້ຈຸດດຽວ. ນີ້ກໍຄືພາບບັນຍາກາດທີ່ເຮົາມາໄລຟ໌ສົດຕົວຈິງ ເພື່ອໃຫ້ທ່ານຜູ້ຊົມ FC ຂອງບ່າວນ້ອຍໄດ້ເບິ່ງໄດ້ຊົມບັນຍາກາດເນາະ. ຖືວ່າການເປັນພຽງແຄ່ການເປີດທົດລອງໃຫ້ຜູ້ຄົນເຂົ້າມາຢ້ຽມຊົມ ກໍຍັງໄດ້ຮັບການຕອບຮັບຫຼາຍປານນີ້ ຖືວ່າມີຄວາມທີ່ຈະເປັນໄປໄດ້ທີ່ຮ້ານຈະເຕີບໃຫຍ່ຂະຫຍາຍໂຕ ແລະ ກໍໄດ້ຮັບຄວາມນິຍົມຕະຫຼອດໄປ. ຕົວນີ້ກໍຈະເປັນບັນໄດເລື່ອນທີ່ວ່າຢູ່ຊັ້ນລຸ່ມເນາະ ຢູ່ຫ້ອງໂຖງ ເພື່ອຂຶ້ນໄປຍັງຊັ້ນ 2 ຊັ້ນ 3 ແລະ ຊັ້ນ 4. ສູນການຄ້າແຫ່ງນີ້ມີທັງໝົດຫ້າຊັ້ນເນາະ ຊຶ່ງຊັ້ນ 1 ແລະ ຊັ້ນ 2 ກໍຈະເປັນຫ້ອງທົ່ວໄປ ແລ້ວກໍມີອາຫານຫຼາຍສະໄຕເນາະ. ສ່ວນຊັ້ນ 3 ກໍຈະເປັນໂຊນສິນຄ້າແຟຊັນ ສິນຄ້າຄວາມງາມ ແລ້ວກໍຄວາມບັນເທີງຕ່າງໆ. ສ່ວນຊັ້ນ 4 ກໍເປັນສິນຄ້າແບຣນເນມ ສິນຄ້າມີຍີ່ຫໍ້ລະດັບທົ່ວໂລກ ແລ້ວກໍໂຊຣູມວາງລົດ ເປັນສວນດອກໄມ້ທຽມ. ສ່ວນຊັ້ນທີ 5 ກໍເປັນໂຊນການປະຊຸມຕ່າງໆ. ໄຮໄລຂອງສູນການຄ້າແຫ່ງນີ້ ເມື່ອເຂົ້າມາໃນຫ້ອງໂຖງທຳອິດ ເຮົາກໍຈະໄດ້ພົບກັບສຸນັກ ຫຼືວ່າໝານ້ອຍສອງໂຕເນາະ ຖືວ່າເປັນໝານຳໂຊກທີ່ວ່າຕ້ອນຮັບນັກທ່ອງທ່ຽວ ຕ້ອນຮັບແຂກຄົນ. ຈຸດນີ້ຖືວ່າເປັນຈຸດໄຮໄລ ຈຸດເຊັກອິນທຳອິດ ຖືວ່າໄດ້ຮັບຄວາມນິຍົມຊົມຊອບຈາກລູກຈາກຫຼານ ຈາກຜູ້ເດັກເລັກນ້ອຍ ໂດຍສະເພາະການຖ່າຍຮູບເຊລຟີ. ຖືວ່າມີການກະດິກຫາງໄດ້ເນາະ ໂຕໝາສອງໂຕນີ້ມີການກະດິກຫາງໄດ້ ແລ້ວກໍມີການກະພັບຕາໄດ້. ດຽວທາງເຮົາຈະໃຫ້ເບິ່ງພາບບັນຍາກາດໃກ້ໆ ຖືວ່າຫຼັບຕາໄດ້ເນາະ ຫຼັບຕາໄດ້ ປິດຕາໄດ້. ຕົວນີ້ກໍຈະເປັນໂຊນອາຫານເນາະ ໂຊນອາຫານ ຖືວ່າມີຜູ້ຄົນ ຫຼືວ່ານັກທ່ອງທ່ຽວມາເຕັມ. ດທີ່ວ່າມັກກິນອາຫານເກົາຫຼີກໍສາມາດມາກິນໄດ້ເນາະ. ອາຫານຊື່ດັງຂອງເກົາຫຼີກໍມາເປີດສາຂາຢູ່ທີ່ສູນການຄ້າກອກກອກແຫ່ງໃໝ່ແຫ່ງນີ້ ກໍຖືວ່າຫຼາຍສາຂາ. ຖືວ່າບັນຍາກາດມີຄວາມຄຶກຄື້ນເນາະ, ຖືວ່າໄດ້ຮັບຄວາມສົນໃຈຈາກລູກຄ້າເນາະ ທີ່ວ່າມາທ່ຽວຊົມຢູ່ໃນສູນການຄ້າແຫ່ງນີ້. ຖືວ່າແຕ່ລະບູດແຕ່ລະຮ້ານກໍຈະມີມາສຄອດເປັນຂອງຕົວເອງ ທີ່ວ່າເປັນເອກະລັກເພື່ອດຶງດູດລູກຄ້າເນາະ. ນີ້ກໍຈະເປັນບັນຍາກາດທົ່ວໆໄປຢູ່ທີ່ຫ້ອງໂຖງຂອງຊັ້ນໜຶ່ງ. ຖືວ່າສູນການຄ້າແຫ່ງນີ້ມີນຳກັນຢູ່ຫຼາຍໂຊນເນາະ, ເຮົາຈະພາທ່ານເລາະຢ້ຽມຊົມບາງໂຊນເນາະ, ຊຶ່ງທ່ານກໍສາມາດມາເລາະຢ້ຽມຊົມໄດ້ດ້ວຍຕົວທ່ານເອງ, ເນື່ອງຈາກວ່າສະຖານທີ່ພື້ນທີ່ມີຄວາມກວ້າງຂວາງ ແລະກໍມີຫຼາຍສິ່ງຫຼາຍຢ່າງທີ່ໜ້າທ່ຽວຊົມ. ອັນນີ້ກໍແມ່ນມາສຄອດຂອງແບຣນອາຫານອັນໜຶ່ງເນາະ. ຈຸດນີ້ເພິ່ນກໍຈະເຮັດເປັນໂຊນໄວ້ນັ່ງຫຼິ້ນເນາະ, ຊຶ່ງລູກຄ້າ ຫຼືວ່ານັກທ່ອງທ່ຽວທີ່ວ່າມາທ່ຽວສູນການຄ້າແຫ່ງນີ້ ກະເມື່ອຍເລາະເມື່ອຍຫຍັງກໍສາມາດນັ່ງຫຼິ້ນເນາະ. ເພິ່ນກໍອອກແບບມາ ຊຶ່ງແຕກຕ່າງຈາກສູນການຄ້າແຫ່ງອື່ນເນາະ, ຖືວ່າໂຊນນີ້ກໍໄວ້ສຳລັບນັ່ງຫຼິ້ນ ແລະກໍເມື່ອມີກິດຈະກຳຢູ່ລານກວ້າງໃນຈຸດນີ້ ກໍສາມາດເປັນບ່ອນນັ່ງຊົມໄດ້. ນອກຈາກເປັນບ່ອນນັ່ງຫຼິ້ນ ກໍສາມາດນັ່ງເຮັດກິດຈະກຳອື່ນໄດ້. ຕອນນີ້ເຮົາກຳລັງຂຶ້ນມາໂຊນຊັ້ນສອງເນາະ, ຖືວ່າຈະໃຫ້ທ່ານເບິ່ງພາບບັນຍາກາດໂດຍທົ່ວໄປຂອງໂຊນຊັ້ນສອງ. ສຳລັບໂຊນນີ້ກໍຈະເປັນໂຊນຂອງປະເພດເຟີນີເຈີເນາະ, ເຟີນີເຈີ ຖືວ່າເປັນເຟີນີເຈີທີ່ວ່າມີແບຣນເນມເນາະ, ຖືວ່າສວຍງາມເນາະ. ຖືວ່າສູນການຄ້າແຫ່ງນີ້ກໍມີຫຼາຍໂຊນ ຫຼາຍສິນຄ້າ ຫຼາຍບູດເນາະ, ຖືວ່າຫຼາກຫຼາຍ ກະທ່ານສາມາດມາເລາະຊັອບປິງ ເລືອກເຄື່ອງສິ່ງຂອງທີ່ທ່ານມັກເນາະ ໄດ້ຕາມສະບາຍໃຈເນາະ. ຊຶ່ງກໍສູນການຄ້າດັ່ງກ່າວກໍຖືວ່າຕັ້ງຢູ່ສີ່ແຍກໄຟແດງໂພນສະອາດເນາະ, ເດີນທາງມາທາງທິດໃດກໍສະດວກສະບາຍເນາະ, ເນື່ອງຈາກວ່າຈະມາທາງ ປະຕູໄຊມາທາງທາດຫຼວງກໍສະດວກສະບາຍເນາະ ຫຼືວ່າມາທາງສຳນັກງານຫ້ອງລາຫ້ອງການອື່ນ ກໍຖືວ່າໃນເຂດນີ້ກໍເຕັມໄປດ້ວຍສຳນັກງານຫ້ອງລາຫ້ອງການ ສຳນັກງານທະນາຄານຕ່າງໆເນາະ ກໍຖືວ່າເປັນເຂດທີ່ວ່າມີຜູ້ຄົນອາໄສຢູ່ໜາແໜ້ນເນາະ ກໍຖືວ່ານັບຕັ້ງແຕ່ການເປີດທົດລອງໃຫ້ຜູ້ຄົນເຂົ້າມາຢ້ຽມຊົມ ກໍຖືວ່າໄດ້ຮັບຄວາມຕອບຮັບເນາະ ຖືວ່າແຕ່ລະມື້ ເຮົາກໍຈະໃຫ້ທ່ານເບິ່ງພາບບັນຍາກາດໂດຍທົ່ວໄປເນາະ ວ່າເປັນໂຊນຂອງເຟີນີເຈີ ໂຊນຕົວນີ້. ສຳລັບໂຊນທີສາມ ເປັນໂຊນແຟຊັນ ແລະກະສຸຂະພາບ ແລະຄວາມງາມເນາະ ຄິດເວີດ ແລະກະໂຊນບັນເທີງຕ່າງໆເນາະ. ເຮົາກໍຈະຂຶ້ນໄປໃນໂຊນທີສາມ ແລະກະຕາມດ້ວຍໂຊນທີສີ່ ແລະກະຂຶ້ນໄປຮອດໂຊນທີຫ້າ. ຕົວນີ້ກໍຈະເປັນໂຊນເຄື່ອງນຸ່ງຫົ່ມສຳລັບເດັກນ້ອຍເນາະ ຖືວ່າກວ້າງຫຼາຍພໍ່ແມ່ພີ່ນ້ອງ ກໍຖືວ່າເລາະເກືອບບໍ່ທົ່ວເລີຍ. ນີ້ກໍຈະເປັນໂຊນປະເພດສູນຄວາມງາມເນາະ ຫຼືວ່າເປັນເຄື່ອງສຳອາງທີ່ວ່າມີຍີ່ຫໍ້ ມີລະດັບເນາະ ເຊິ່ງນຳເຂົ້າຈາກໂກເຣຍ ເປັນສິນຄ້າໂກເຣຍ ໂດຍສະເພາະສິນຄ້າຄວາມງາມຂອງໂກເຣຍໂດຍສະເພາະ. ຖືວ່າມີຫຼາຍສິ່ງຫຼາຍຢ່າງເນາະ ຢູ່ໃນສູນການຄ້າແຫ່ງນີ້ ໃຫ້ທ່ານໄດ້ຊັອບປິງ ໃຫ້ທ່ານໄດ້ເລາະທ່ຽວຢ່າງຈຸກໆ ຄົບວົງຈອນຢູ່ສະຖານທີ່ນີ້ສະຖານທີ່ດຽວເນາະ ທັງຮ້ານອາຫານ, ຮ້ານບັນເທີງ, ຮ້ານເສື້ອຜ້າຕ່າງໆເນາະ, ເຄື່ອງມືອຸປະກອນ, ເຄື່ອງໃຊ້ໄຟຟ້າ, ເຟີນີເຈີຕ່າງໆ ຫຼືຄວາມສະໜຸກສະໜານ, ສະຖານທີ່ພັກຜ່ອນແບບໄລຟ໌ສະໄຕລ໌ເນາະ ເຂົ້າກັບຄົນຍຸກຄົນໃນເມືອງເນາະ ທີ່ມີຄວາມທັນສະໄໝ. ຕອນນີ້ກໍຖືວ່າເຮົາຢູ່ທີ່ຊັ້ນສາມເນາະ ກໍຖືວ່າຊັ້ນສາມກໍຍັງມີຜູ້ຄົນໜາແໜ້ນເຕັມ ຖືວ່າການຕອບຮັບຂອງລູກຄ້າກໍຖືວ່າໄດ້ຮັບການຕອບຮັບເປັນຢ່າງດີ. ນອກຈາກນັກທ່ອງທ່ຽວພາຍໃນ ກໍຍັງມີນັກທ່ອງທ່ຽວຈາກຕ່າງປະເທດເນາະ ທີ່ວ່າພາຄອບພາຄົວມາທ່ອງທ່ຽວ. ຕົວນີ້ກໍຈະເປັນບັນໄດເລື່ອນເນາະ, ບັນໄດເລື່ອນຖືວ່າມີຄວາມຍາວ, ບັນໄດເລື່ອນຕົວນີ້ມີຄວາມຍາວປະມານເກືອບ 40 ແມັດເພິ່ນວ່າ. ບັນໄດເລື່ອນນີ້ເປັນບັນໄດເລື່ອນລຽບຍາວເກືອບ 40 ແມັດ. ເຮົາຈະເຄີຍເຫັນບັນໄດເລື່ອນຕົວນີ້ກໍຈະຢູ່ໃນປະເທດທີ່ຈະເລີນເນາະ, ຢູ່ໃນສະໜາມບິນກໍຈະມີບັນໄດເລື່ອນທີ່ວ່າຍາວ. ແຕ່ຢູ່ນະຄອນຫຼວງວຽງຈັນ ຄິດວ່າຢູ່ສູນການຄ້າກອກໆແຫ່ງນີ້ມີແຫ່ງດຽວເນາະ ທີ່ວ່າມີບັນໄດເລື່ອນຍາວ. ເຮົາຈະເຫັນລູກຄ້າ ຫຼືວ່ານັກທ່ອງທ່ຽວເນາະ ຕ່າງກໍພາກັນຊົມໃຊ້ບັນໄດເລື່ອນເປັນຈຳນວນຫຼວງຫຼາຍ. ເວົ້າເລື່ອງການອອກແບບ ຫຼືວ່າຄວາມທັນສະໄໝເນາະ ກໍຖືວ່າຕຶກອາຄານຮູບໂສມການອອກແບບທັງພາຍໃນ ແລະ ພາຍນອກ ກໍຖືວ່າມີການອອກແບບທີ່ວ່າລົງໂຕເນາະ ຖືວ່າເຂົ້າກັບຍຸກເຂົ້າກັບສະໄໝ. ດ້ານນອກກໍກົມກືນກັບພູມລຳເນົາ, ກົມກືນກັບສະຖານທີ່ ກັບຕົວເມືອງທີ່ມີຄວາມທັນສະໄໝ. ດ້ານໃນກໍມີການຕົກແຕ່ງທີ່ວ່າມີການປະສົມປະສານໃນຄວາມທັນສະໄໝໃນຫຼາຍໆປະເທດເຂົ້າມາໃນຈຸດນີ້ຈຸດດຽວເນາະ. ເມື່ອນັກທ່ອງທ່ຽວ ຫຼືວ່າແຂກຄົນທີ່ວ່າເດີນທາງມາທ່ຽວ ຫຼືວ່າຊັອບປິງ ສູນການຄ້າແຫ່ງນີ້ ກໍຈະໄດ້ສຳຜັດກັບຄວາມສວຍງາມໃນຫຼາຍໆຮູບແບບເນາະ, ໄດ້ລິມລົດຊາດອາຫານທີ່ແຊບຊ້ອຍຂອງເກົາຫຼີເນາະ ທີ່ເປັນເອກະລັກຂອງເກົາຫຼີ ແລະ ຮ້ານຊື່ສຽງທີ່ມີຄວາມໂດ່ງດັງຢູ່ເກົາຫຼີ ມາໄວ້ຢູ່ຈຸດນີ້ຈຸດດຽວເນາະ. ເຮົາບໍ່ຈຳເປັນຕ້ອງເດີນທາງໄປກິນຢູ່ເກົາຫຼີກໍໄດ້, ກໍສາມາດກິນໄດ້ຢູ່ທີ່ສູນການຄ້າກອກໆ ປະຕູໄຊ ນະຄອນຫຼວງວຽງຈັນເຮົາ. ນອກຈາກນີ້ກໍສິນຄ້າ, ເວົ້າເລື່ອງສິນຄ້າກໍຖືວ່າເປັນສິນຄ້າທີ່ວ່າມີຄຸນນະພາບເນາະ, ຄືສິນຄ້າມີລະດັບ ມີແບຣນເນາະ, ເປັນແບຣນດັງລະດັບໂລກ, ແບຣນດັງທີ່ໄດ້ຮັບຄວາມນິຍົມຊົມຊອບຈາກຜູ້ຊົມໃຊ້. ບໍ່ວ່າຈະເປັນສິນຄ້າຄວາມງາມ, ເຄື່ອງນຸ່ງຫົ່ມກໍມີຄວາມທັນສະໄໝ ແລະກໍຕອບໂຈດ ທຸກຍຸກທຸກສະໄໝ ຫຼືວ່າທຸກກຸ່ມຄົນ. ພາບທີ່ທ່ານເຫັນຢູ່ຂະນະນີ້ຄືການໄລສົດເນາະ, ກໍຖືວ່າຢູ່ທີ່ບັນໄດເລື່ອນ, ບັນໄດເລື່ອນຂຶ້ນມາຍັງຊັ້ນສາມເນາະ, ຂຶ້ນສູ່ຊັ້ນສີ່. ສຳລັບຊັ້ນສີ່ກໍເປັນອີກໂຊນໜຶ່ງທີ່ວ່າໄດ້ຮັບຄວາມສົນໃຈ ແລະ ກໍໜ້າທ່ຽວຊົມເນາະ, ເນື່ອງຈາກວ່າເພິ່ນໄດ້ຕົບແຕ່ງເຮັດເປັນສວນດອກໄມ້ຈຳລອງເນາະ, ສວນດອກໄມ້ທຽມ ໄວ້ສຳລັບເຊລຟີ ໄວ້ສຳລັບຖ່າຍຮູບໃຫ້ກັບນັກທ່ອງທ່ຽວ. ໂຊນນີ້ກໍຈະເປັນໂຊນບັນເທີງເນາະ, ບັນເທີງ ຫຼືວ່າສິລະປະຮູບພາບເຄື່ອນໄຫວຕ່າງໆ, ຊຶ່ງຈະມີບ່ອນຖ່າຍຮູບ, ບ່ອນເຮັດໂປສກາດ ຫຼືວ່າໂປສເຕີເນາະ. ຖືວ່ານັກທ່ອງທ່ຽວ ຫຼືວ່າຜູ້ຄົນທີ່ມາທ່ຽວກໍສາມາດຊົມໃຊ້ໄດ້ຕາມຄວາມສະດວກ. ທາງດ້ານໃນກໍ ທາງດ້ານໃນກໍຈະເປັນພາບຈຸດອີກຖ່າຍຮູບເນາະ, ເປັນອາດເນາະ, ມີເດຍອາດ ຄືວ່າເປັນພາບສາມມິຕິ ຫຼືວ່າມີຄວາມເປັນເອກະລັກເນາະ. ໂຕນີ້ເຮົາກໍໄດ້ສາມາດເຂົ້າໄປຂ້າງໃນໄດ້ເນາະ, ກໍມີການຈັບຈອງປີ້. ຖືວ່າເປັນໂຊນເປັນຈຸດທີ່ວ່າມີຄວາມສວຍງາມເນາະ, ດ້ວຍການອອກແບບແສງສີໂຄມໄຟຕ່າງໆ. ເຮົາຈະໃຫ້ເບິ່ງພາບທາງດ້ານໃນເນາະ, ນີ້ກໍເປັນພາບຕົວຢ່າງທາງດ້ານໃນເນາະ. ເຮົາກໍເຂົ້າໄປ ມັນຈະມີຫຼາຍໂຊນເນາະ, ນີ້ກໍເປັນໂຊນໂຄມໄຟ ເປັນໂຊນພະຈັນ ໂຊນດວງຈັນເນາະ, ຖືວ່າສາມາດຖ່າຍຮູບມຸມສວຍໆງາມໆ ຫຼືວ່າເປັນສິ່ງມະຫັດສະຈັນທີ່ເຕັມໄປດ້ວຍເລື່ອງລາວ ເຮັດໃຫ້ເຮົາຄືຫຼຸດເຂົ້າໄປໃນເທບນິຍາຍ ໂລກແຫ່ງນິຍາຍເນາະ. ຖືວ່າເປັນອີກໂຊນໜຶ່ງທີ່ວ່າໄດ້ຮັບຄວາມສົນໃຈຈາກລູກຄ້າເມື່ອມາທ່ຽວໃນຈຸດນີ້. ສຳລັບເສື້ອຜ້າກໍມີຄວາມຫຼາກຫຼາຍເນາະ, ຖືວ່າມີທັງເຄື່ອງນຸ່ງຫົ່ມ ເສື້ອຜ້າສຸພາບບຸລຸດ ສຸພາບສະຕີ ຫຼືວ່າເສື້ອຜ້າທຸກກຸ່ມໄວລຸ້ນກຸ່ມຄົນເນາະ, ຖືວ່າສາມາດມາຊັອບປິງ ມາເລືອກຊື້ໄດ້ເນາະ. ເສື້ອຜ້າມີແຕ່ໂຕງາມໆ ຖືວ່າເປັນສິນຄ້ານຳເຂົ້າຈາກເກົາຫຼີ ແລະ ຊ່ວງນີ້ເພິ່ນກໍມີສ່ວນຫຼຸດ ບາງແບຣນບາງຍີ່ຫໍ້ກໍມີສ່ວນຫຼຸດ 60% 70% ຈົນເຖິງ 80%. ຕົວນີ້ກໍຈະເປັນສວນດອກໄມ້ເນາະ, ເປັນສວນດອກໄມ້ທຽມ. ທີ່ວ່າເປັນຕົ້ນໄມ້ທີ່ວ່າເກີດຢູ່ຕ່າງປະເທດເນາະ ແຖວຍີ່ປຸ່ນ ເກົາຫຼີ. ເມື່ອມາຊັ້ນທີສີ່ເນາະ ໂຊນໂຕນີ້ກໍຈະເປັນສວນດອກໄມ້ທຽມເນາະ ເຮົາກໍຈະຮູ້ສຶກວ່າຫຼຸດເຂົ້າມາຢູ່ໃນສວນດອກໄມ້ເນາະ ເປັນອີກໜຶ່ງໂຊນ ເປັນອີກໜຶ່ງສະຖານທີ່ທີ່ວ່າມີບ່ອນຖ່າຍຮູບຫຼາຍຈຸດເນາະ ທີ່ວ່າໃຫ້ເຊລຟີ. ຖືວ່າບັນຍາກາດມີຄວາມສວຍງາມເນາະ ບັນຍາກາດຢູ່ທີ່ໂຊນຊັ້ນສີ່ ຖືວ່າເປັນສິ່ງທີ່ໜ້າສົນໃຈເນາະ ກໍຖືວ່າເປັນອີກໜຶ່ງໂຊນໜຶ່ງຊັ້ນ ທີ່ໄດ້ຮັບຄວາມນິຍົມຊົມຊອບຈາກຜູ້ຄົນເນາະ ທີ່ວ່າເດີນທາງມາທ່ຽວຢູ່ສູນການຄ້າແຫ່ງນີ້ ກໍສາມາດຂຶ້ນມາຢູ່ທີ່ຊັ້ນສີ່ ມາຊົມດອກໄມ້ ສວນດອກໄມ້ທຽມເນາະ ຖ່າຍຮູບງາມໆ ຈະເປັນແບບຄອບຄົວ ຫຼືວ່າຄູ່ຮັກ ກໍໂຣແມນຕິກດີເພິ່ນວ່າ. ທີ່ວ່າໂຊນນີ້ນອກຈາກສວນດອກໄມ້ເນາະ ເພິ່ນກໍມີວາງໂຊຣູມລົດເນາະ ຖືວ່າເປັນລົດຜະລິດຈາກປະເທດເກົາຫຼີເນາະ ກໍມີຫຼາຍແບຣນຫຼາຍຍີ່ຫໍ້.